ເປັນຂອງຕັນແກ້ວຕັນທິບ 10 ປະການໄດ້ ໄປທັງມະນຸດສົມບັດ ສະຫວັນສົມບັດ ພະນິບພານສົມບັດດ້ວຍເດີ ສາທຸ. ຄອບຄົວທ້າວຄຳໂຕນ ບ້ານນາແກ ຕໍ່ຍອດອີກ 20,000 ກີບ ສາທຸ. ຄອບຄົວນາງນ້ອຍນາລີ ບ້ານນາແກ 20,000 ກີບ ສາທຸ. ເອົາ ສາທຸ ສາທຸ ເອົາ ບຸນຄ້ຳບຸນຊູ ບຸນສູງໂຍສົງເດີ ຍາດໂຍມພີ່ນ້ອງທາງນາແກເຮົາມາຮອດຈົນເຖິງມື້ນີ້. ຄອບຄົວນາງພວງມາລາ ບ້ານໂພນສະອາດ ຕໍ່ຍອດອີກ 30,000 ກີບ ສາທຸ. ແມ່ລາ ບ້ານໂພນສິມ 50,000 ກີບ ສາທຸ. ເອົາ ບຸນຄ້ຳບຸນຊູ ບຸນສູງໂຍສົງເດີ ຈາກບຸນຮຸ່ງເຮືອງ ບຸນຊຸ່ມເຢັນ ມີຄວາມສຸກກາຍສະບາຍໃຈ ປາດຖະໜາສິ່ງໃດກໍຈະໄດ້ສິ່ງນັ້ນ ສົມດັ່ງມະໂນລົດ ປາກົດແນວມັງຄຸນ ຢ່າທຸກຈົນເງິນໃຊ້ ແທ້ສະບາຍຄືສ້ອຍ ນິນພ້ອຍຫ້ອຍສັ່ງ ມະໂນໃນໃຈຫວັງ ຢາກໄດ້ຫຍັງຂໍໃຫ້ໄດ້ຕາມໃຈຄູ່ສູ່ແນວເດີ ປາດຖະໜາເອົາແກ້ວອະລິຍະຜົນນິບພານ ຢາກໄດ້ຍານໂລກີ ສີໂລກຸດຕະລະ ຄິດຢາກເອົາດວງແກ້ວສັບພັນຍູໃຫ້ໄດ້ງ່າຍ ມີຄວາມສຸກກາຍສະບາຍໃຈ ໝັ້ນຍືນ ໝັ້ນຍືນຕະຫຼອດໄປດ້ວຍເທີ້ນ ສາທຸ. ເອົາ ຕໍ່ໄປນິມົນທ່ານພະອາຈານສີຄວັນ ລາຊະໂພ ເຈົ້າທິການວັດນາແກ ໄດ້ກ່າວອວຍໄຊໃຫ້ພອນຍາດໂຍມເປັນລຳດັບສືບຕໍ່ໄປ. ຂໍກາບອາລາທະນານິມົນ. ສຸກຈະເລີນພອນເນາະ ສັດທາຍາດໂຍມ ຊາວພຸດທະບໍລິສັດທັງຫຼາຍ ທີ່ໄດ້ມີໂອກາດເວລາມາຮ່ວມບຸນທຸກກຸສົນ ງານແຫ່ພະເຈົ້າໃຫຍ່ ອົງສັກສິດຄູ່ບ້ານຄູ່ເມືອງຊາວນະຄອນໄກສອນ. ຕອນນີ້ເວລາກໍຄ່ອຍຄ່ຳລົງແລ້ວ ອາກາດກໍເຢັນໆ ສຳລັບເພິ່ນຍາດໂຍມເດີ ຢາກຮ່ວມໂມຮ່ວມທານ ກໍມາທາງກຳມະການເພິ່ນໄດ້ຝາກຊື່ຝາກສຽງໄວ້ເດີ.